ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 29 ເດືອນຕຸລາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ປະກາດການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ. ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ປະທານຄະນະກຳມະການເລືອກຕັ້ງລະດັບຊາດ ໃນວັນທີ 28 ຕຸລາ 2025 ທີ່ສະພາແຫ່ງຊາດ, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍຂອງຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ກຳມະກອນ, ກະສິກອນ, ນັກຮຽນຮູ້ປັນຍາຊົນ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ກໍຄືພີ່ນ້ອງຊາວລາວຢູ່ຕ່າງປະເທດໄດ້ຮັບຊາບ. ອີງຕາມມາດຕາ 55 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2005 ກ່ຽວກັບການກຳນົດອາຍຸການຂອງສະພາແຫ່ງຊາດ ທີ່ວ່າ ສະພາແຫ່ງຊາດມີອາຍຸການ 5 ປີ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດໃໝ່ຕ້ອງໃຫ້ແລ້ວພາຍໃນ 60 ວັນ ກ່ອນສະພາແຫ່ງຊາດຊຸດເກົ່າຈະໝົດອາຍຸການ. ສຳລັບສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຮັບການເລືອກຕັ້ງໃນວັນທີ 21 ກຸມພາ 2021 ແລະ ວັນທີ 21 ກຸມພາ 2026 ຄົບຮອບ 5 ປີ. ສະພາແຫ່ງຊາດຊຸດທີ 9 ຈະໝົດອາຍຸການໃນວັນທີ 22 ມີນາ 2026. ສະນັ້ນ, ປະຕິບັດຕາມມາດຕາ 111 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2005 ແລະ ມາດຕາ 26 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາປະຊາຊົນ ແລະ ສະມາຊິກສະພາຂັ້ນແຂວງ ສະບັບປີ 2024 ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ແລະ ລະດັບທ້ອງຖິ່ນ. ພ້ອມນັ້ນ, ປະຕິບັດຕາມມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄະນະປະຈຳສະພາແຫ່ງຊາດໄດ້ອອກມະຕິວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ທ່ານປະທານປະເທດໄດ້ອອກດຳລັດວ່າດ້ວຍການປະກາດການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຄະນະກຳມະການເລືອກຕັ້ງລະດັບຊາດປະກອບມີ 21 ທ່ານ, ຍິງຫົກທ່ານ, ມີຄະນະປະຈຳການ 10 ທ່ານ, ຍິງສອງທ່ານ, ຄະນະກຳມະການເລືອກຕັ້ງລະດັບຊາດ 21 ທ່ານ ຄື ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ເປັນປະທານ, ທ່ານ ຄຳພັນ ພົມມະທັດ ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ທ່ານ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານ ນາງ ສີໃສ ລືເດດມູນສອນ ຫົວໜ້າຄະນະຈັດຕັ້ງສູນກາງພັກ ເປັນປະທານ ແລະ ທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ທ່ານ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ພົນໂທ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ບົວຄົງ ນາມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ທ່ານ ນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ທ່ານ ນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ທ່ານ ນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ທ່ານ ສຸບັນ ສະວະບຸດ ປະທານກຳມາທິການ ວຽກງານສະມາຊິກສະພາແຫ່ງຊາດ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຳມະການ. ຄະນະປະຈຳການຂອງຄະນະກຳມະການເລືອກຕັ້ງລະດັບຊາດມີ 10 ທ່ານ ຄື ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ເປັນຫົວໜ້າ, ທ່ານ ຄຳພັນ ພົມມະທັດ ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ທ່ານ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານ ນາງ ສີໄສ ລືເດດມູນສອນ ຫົວໜ້າຄະນະຈັດຕັ້ງສູນກາງພັກ ເປັນຮອງຫົວໜ້າ, ທ່ານ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ເປັນກຳມະການ ທັງເປັນຜູ້ປະຈຳການ, ທ່ານ ຈະເລີນ ຢາເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ທ່ານ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ແລະ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ເປັນກຳມະການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເປັນເຫດການປະຫວັດສາດທີ່ສຳຄັນຍິ່ງໃນຊີວິດການເມືອງຂອງຊາດ ແລະ ຂອງປະຊາຊົນລາວບັນດາເຜົ່າ, ເຊິ່ງດຳເນີນໃນບັນຍາກາດທີ່ທົ່ວພັກທົ່ວລັດກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ສະເຫຼີມສະຫຼອງສາມວັນປະຫວັດສາດທີ່ຍິ່ງໃຫຍ່ຂອງຊາດ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນທ່າມກາງທີ່ສະພາບການຂອງໂລກ ແລະ ພາກພື້ນພວມມີການຜັນແປຢ່າງສະຫຼັບຊັບຊ້ອນວ່ອງໄວ, ເຊິ່ງຄາດຄະເນໄດ້ຍາກ ທີ່ສົ່ງຜົນສະທ້ອນທາງບວກ ແລະ ທາງລົບຕໍ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາຢູ່ພາຍໃນປະເທດ. ພວກເຮົາຍັງສືບຕໍ່ປະສົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບວກໃສ່ຜົນຮ້າຍຂອງໄພທຳມະຊາດທີ່ໄດ້ສ້າງຜົນກະທົບຢ່າງໜັກໜ່ວງຕໍ່ຊີວິດຊັບສິນຂອງປະຊາຊົນລາວບັນດາເຜົ່າ, ກໍຄືພື້ນຖານໂຄງລ່າງ ເປັນຕົ້ນ ບ້ານທີ່ຢູ່ອາໄສ ແລະ ເສັ້ນທາງຄົມມະນາຄົມຫຼາຍບ່ອນມີການເປ່ເພໜັກ, ໄດ້ສ້າງຄວາມເສຍຫາຍ ແລະ ຄວາມຫຍຸ້ງຍາກໃຫ້ແກ່ການດຳລົງຊີວິດ ແລະ ການໄປມາຫາສູ່ຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ບັນຫາສຳຄັນທີ່ມີລັກສະນະຕັດສິນຊີ້ຂາດຕໍ່ຜົນການເລືອກຕັ້ງເທື່ອນີ້ ແມ່ນພວກເຮົາຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃນຊາດ, ພາຍໃນຊົນເຜົ່າ, ຕັດສິນໃຈສູ້ຊົນຜ່ານຜ່າສິ່ງທ້າທາຍ, ທົດສອບຕ່າງໆ, ຮ່ວມແຮງຮ່ວມໃຈກັນ ເປັນເຈົ້າການ ແລະ ຮັບຜິດຊອບສູງ, ທັງປະສານສົມທົບກັນຢ່າງກົມກຽວ, ເຮັດໃຫ້ການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່ນີ້ ກາຍເປັນບຸນປາງໃຫຍ່ຂອງຊາດ, ຕິດແທດກັບສະພາບການຕົວຈິງຂອງປະເທດຊາດ ກໍຄືແຕ່ລະທ້ອງຖິ່ນ ແລະ ມີຜົນສຳເລັດຕົວຈິງ. ແນວໃດໃຫ້ສາມາດຮັບປະກັນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ, ເພື່ອເລືອກເຟັ້ນໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຖານ ແລະ ເງື່ອນໄຂຢ່າງຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຊາຊົນລາວບັນດາເຜົ່າ ປະຕິບັດສິດອຳນາດຂອງປະຊາຊົນໃນອົງການອຳນາດແຫ່ງລັດ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ. ເພື່ອຜັນຂະຫຍາຍມະຕິກົມການເມືອງສູນກາງພັກ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດໃຫ້ແທດເຖິງ, ທັນເວລາ ແລະ ເກີດເປັນໝາກຜົນຕົວຈິງ, ຂ້າພະເຈົ້າສະເໜີໃຫ້ສະພາປະຊາຊົນຂັ້ນແຂວງຈົ່ງຮີບຮ້ອນຄົ້ນຄວ້າແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ, ຂັ້ນແຂວງ ແລະ ຂັ້ນເມືອງ ຕາມທີ່ໄດ້ກຳນົດໄວ້ໃນມາດຕາ 28 ແລະ 30 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປີ 2024 ແລ້ວວາງແຜນດຳເນີນງານລະອຽດຂອງຕົນ ເພື່ອຈັດຕັ້ງປະຕິບັດໃຫ້ທັນເວລາ ແລະ ມີໝາກຜົນຕົວຈິງຢູ່ໃນທ້ອງຖິ່ນຂອງຕົນ. ພ້ອມກັນນີ້ ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າທຸກທົ່ວໜ້າ ເປັນຕົ້ນຜູ້ທີ່ມີສິດເລືອກຕັ້ງ ຈົ່ງພ້ອມກັນຊອກຮູ້ຮ່ຳຮຽນກ່ຽວກັບກົດໝາຍ ແລະ ລະບຽບການເລືອກຕັ້ງ, ຍົກສູງຈິດໃຈເປັນເຈົ້າປະເທດຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງເທື່ອນີ້ໃຫ້ເກີດເປັນໝາກຜົນຕົວຈິງ ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຄະນະບໍລິຫານງານສູນກາງກຳມະບານລາວມີທັງໝົດ 61 ທ່ານ. ກອງປະຊຸມຄັ້ງທີ 9 ຜູ້ແທນກຳມະບານລາວທົ່ວປະເທດ ອັດລົງດ້ວຍຜົນສຳເລັດໃນວັນທີ 28 ຕຸລາ 2025 ພາຍຫຼັງດຳເນີນມາເປັນເວລາ ວັນເຄິ່ງ ທີ່ຫໍປະຊຸມແຫ່ງຊາດ ໂດຍເປັນປະທານຂອງທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ບັນດາຄະນະບໍລິຫານງານສູນກາງກຳມະບານລາວ, ປະທານສະຫະພັນກຳມະບານ, ກະຊວງ, ອົງການທີ່ເປັນຕົວແທນຈາກກະຊວງ, ອົງການ, ແຂວງ, ນະຄອນຫຼວງ ແລະ ຮາກຖານການຜະລິດຕ່າງໆໃນທົ່ວປະເທດ 389 ທ່ານ, ຍິງ 91 ທ່ານ, ເຊິ່ງເປັນຕົວແທນໃຫ້ສະມາຊິກກຳມະບານທັງໝົດ 211,092 ຄົນ, ຍິງ 99,531 ຄົນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ບຸດສະດີ ທະນະເມືອງ ກຳມະການສູນກາງພັກ, ຮອງເລຂາພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ແຈ້ງຜົນຂອງກອງປະຊຸມວ່າ ກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງກຳມະບານລາວ ມີຜູ້ສະໝັກ 66 ທ່ານ, ເລືອກເອົາ 61 ທ່ານ, ຍິງ 20 ທ່ານ. ກອງປະຊຸມໄດ້ເປັນເອກະພາບການເລືອກເອົາທ່ານ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງກຳມະບານລາວ, ທ່ານ ພອນສາ ວິໄລເມັ້ງ, ທ່ານ ວິໄລ ວົງຂະເສີມ ແລະ ທ່ານ ທອງຈັນ ພູມີພັນ ເປັນຮອງປະທານຄະນະບໍລິຫານງານສູນກາງກຳມະບານລາວ ແລະ ເລືອກເອົາທ່ານ ວິໄລ ວົງຂະເສີມ ເປັນປະທານກວດກາຄະນະບໍລິຫານງານສູນກາງກຳມະບານລາວ, ທ່ານນາງ ສາຍປານີ ສົມສະໜິດ ເປັນຮອງປະທານກວດກາຄະນະບໍລິຫານງານສູນກາງກຳມະບານລາວ ແລະ ທ່ານນາງ ເກດມະນີ ຈຸນລະມະນີ ເປັນກຳມະການກວດກາ. ໃນໂອກາດນີ້, ທ່ານ ສິນລະວົງ ຄຸດໄພທູນ ໄດ້ໃຫ້ກຽດໂອ້ລົມໃຫ້ທິດຊີ້ນຳຕໍ່ຄະນະບໍລິຫານງານສູນກາງກຳມະບານລາວຊຸດໃໝ່ ພາຍຫຼັງສຳເລັດກອງປະຊຸມຄັ້ງນີ້ ໃຫ້ບັນດາສະຫາຍຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ໃຫ້ເປັນແຜນງານໂຄງການ ແລະ ຫັນເປັນນິຕິກຳລະອຽດ, ຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ ໃຫ້ທົ່ວເຖິງ ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ເອກະພາບຕໍ່ເນື້ອໃນ, ຄາດໝາຍສູ້ຊົນໃນຕໍ່ໜ້າ ເພື່ອສ້າງທັດສະນະ ແລະ ຄວາມຮັບຜິດຊອບໃນການນຳພາຍູ້ຂະບວນການຕົວຈິງໃຫ້ມີການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນວຽກງານກຳມະບານ, ໃຫ້ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານສູນກາງກຳມະບານລາວ ກໍຄືຄະນະນຳຂອງສະຫະພັນກຳມະບານລາວ ໃຫ້ລະອຽດຈະແຈ້ງ ເພື່ອນຳພາຊີ້ນຳວຽກງານກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ກໍຄືການປະຕິບັດມະຕິກອງປະຊຸມຄັ້ງນີ້ເຂົ້າສູ່ຂະບວນການຕົວຈິງໂດຍໄວ, ຕ້ອງເຊີດຊູຄວາມເປັນເຈົ້າການ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ທຸ່ມເທເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດ, ມີຄວາມເສຍສະຫຼະເພື່ອເຮັດສຳເລັດໜ້າທີ່ທີ່ຖືກມອບໝາຍ, ຄຽງຄູ່ກັບການຝຶກຝົນຫຼໍ່ຫຼອມຕົນເອງ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເປັນແບບຢ່າງນຳໜ້າຕ່າງໆ, ຈິງໃຈຊ່ວຍເຫຼືອກໍ່ສ້າງເຊິ່ງກັນແລະກັນ ໃຫ້ມີຄວາມເຂັ້ມແຂງ, ການດຳລົງຊີວິດຕ້ອງປອດໃສ, ປະຢັດ, ຕ້ານການຟຸມເຟືອຍ, ບໍ່ສ້າງຄວາມເສຍຫາຍມາສູ່ວຽກງານກຳມະບານ ກໍຄືບົດບາດ ແລະ ຄວາມເຊື່ອໝັ້ນຕໍ່ຕົນເອງ ແລະ ການຈັດຕັ້ງ. ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຍາມໃດກໍຕ້ອງຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການ, ລະບອບ, ແບບແຜນ, ວິທີການນຳພາ, ວິທີການເຮັດວຽກຕາມກົດລະບຽບ ແລະ ກົດໝາຍຂອງຕົນ, ຮັບຜິດຊອບໂດຍກົງຕໍ່ຜົນໄດ້ຜົນເສຍຕໍ່ວຽກງານກຳມະບານ, ເດັດຂາດແກ້ໄຂຕໍ່ການປະພຶດແບບອາດຍາສິດ, ຂາດຄວາມເປັນແບບຢ່າງ, ຕ້ອງສ້າງໄດ້ຄວາມເຊື່ອໝັ້ນຂອງມະຫາຊົນຕໍ່ການນຳພາລວມ ແລະ ຕໍ່ແຕ່ລະສະຫາຍ ໃຫ້ຄະນະບໍລິຫານງານສູນກາງກຳມະບານລາວ. ສຳເລັດກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສຳເລັດໃນວັນທີ 28 ຕຸລາ 2025 ພາຍຫຼັງດຳເນີນມາເປັນວັນເຄິ່ງທີ່ຫ້ອງວ່າການສູນກາງພັກ ໂດຍການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ, ມີສະຫາຍ ບຸນທອງ ເຈັນມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີບັນດາການນຳ, ອະດີດຄະນະນຳກະຊວງ, ສະມາຊິກພັກອາວຸໂສ, ບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າຮັບຮອງເອົາຮ່າງການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມຂອງສອງຂະແໜງການທີ່ມີການໂຮມເຂົ້າກັນ ແລະ ຮັບຮອງເອົາທິດທາງວຽກງານຈຸດສຸມ 5 ປີໃນຕໍ່ໜ້າ 2026 ຫາ 2030 ຂອງຂະແໜງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງຊຸດທີ 7 ຈຳນວນ 25 ສະຫາຍ, ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະພັກກະຊວງ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາ, ສະຫາຍ ກີແກ້ວ ສິງນາວົງ ເປັນປະທານກວດກາພັກ ແລະ ສະຫາຍ ສົມແພງ ໄຊຍະແສງ ແລະ ສະຫາຍ ນາງຄຳ ພິລະວັນ ອິນທະສອນ ເປັນຮອງປະທານກວດກາ. ປ່ອນບັດເລືອກເອົາຄະນະຜູ້ແທນສົມບູນ 12 ສະຫາຍ ແລະ ສຳຮອງສາມສະຫາຍ ໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນທົ່ວປະເທດຂອງພັກທີ່ຈະໄຂຂຶ້ນໃນຕໍ່ໜ້າຕື່ມອີກ. ໃນໂອກາດນີ້, ສະຫາຍ ບຸນທອງ ຈິມມະນີ ຍັງໄດ້ໂອ້ລົມເນັ້ນໃຫ້ຄະນະພັກຊຸດໃໝ່ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດວຽກງານໃນຂົງເຂດກະສິກຳ, ສິ່ງແວດລ້ອມ ໃຫ້ເຂັ້ມແຂງຂຶ້ນກວ່າເກົ່າ, ເປັນຕົ້ນໃຫ້ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານເປັນບັນຫາສຳຄັນ ແລະ ຍຸດທະສາດຍູ້ແຮງວຽກງານການສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອສະໜອງພາຍໃນ ແລະ ສົ່ງອອກ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ, ນຳໃຊ້ປ່າໄມ້ໃນເງື່ອນໄຂການປ່ຽນແປງດິນຟ້າອາກາດ ເພື່ອປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກບັນຫາໄພແລ້ງ, ໄພນ້ຳຖ້ວມທີ່ຮ້າຍແຮງ ແລະ ຮັບປະກັນໄດ້ແຫຼ່ງນ້ຳທີ່ພຽງພໍຮັບໃຊ້ການຜະລິດກະສິກຳ, ເອົາໃຈໃສ່ການພັດທະນາຊົນນະບົດ ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼາຍຂຶ້ນກວ່າເກົ່າ ແລະ ເພີ່ມທະວີເອົາໃຈໃສ່ວຽກງານຕິດພັນອື່ນໆໃນຂົງເຂດກະສິກຳ, ສິ່ງແວດລ້ອມໃຫ້ເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມໃຫຍ່ຄັ້ງທີ 6 ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມໃຫຍ່ຄັ້ງທີ 6 ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ຈັດຂຶ້ນໃນວັນທີ 28 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານຂອງສະຫາຍ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ມີບັນດາສະຫາຍຮອງເລຂາຄະນະບໍລິຫານງານພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ສະຫາຍ ມາໄລທອງ ກົມມະສິດ ໄດ້ຜ່ານບົດລາຍງານການເມືອງບາງຕອນໃຫ້ຮູ້ວ່າ, ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກໄດ້ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມ ແລະ ຜັນຂະຫຍາຍມະຕິສະໄໝທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ມະຕິຂອງລັດຖະບານສະໄໝທີ 9 ໃຫ້ເປັນນິຕິກຳລະອຽດ, ເປັນຕົ້ນແມ່ນໄດ້ສຳເລັດການສ້າງ ແລະ ປັບປຸງກົດໝາຍສີ່ສະບັບ, ດຳລັດ 11 ສະບັບ, ຍຸດທະສາດສີ່ສະບັບ, ແຜນພັດທະນາຫົກສະບັບ ແລະ ນິຕິກຳຕ່າງໆຂັ້ນກະຊວງ 66 ສະບັບ, ເຊິ່ງໄດ້ເປັນບ່ອນອີງ ແລະ ປະກອບສ່ວນສຳຄັນໃຫ້ແກ່ການຄຸ້ມຄອງ ແລະ ພັດທະນາຂະແໜງອຸດສາຫະກຳ ແລະ ການຄ້າ, ກໍຄືການພັດທະນາເສດຖະກິດສັງຄົມແຫ່ງຊາດ, ຜັນຂະຫຍາຍແນວທາງການເມືອງຂອງພັກ ແລະ ແຜນພັດທະນາຂອງລັດຖະບານ ເປັນການເຄື່ອນໄຫວ ເຮັດໃຫ້ຂະແໜງອຸດສາຫະກຳ ແລະ ການຄ້າ ມີການຂະຫຍາຍຕົວສະເລ່ຍ 3.84 ສ່ວນຮ້ອຍຕໍ່ປີ, ກວມເອົາ 35.39 ສ່ວນຮ້ອຍຂອງ GDP, ສ້າງມູນຄ່າຜົນຜະລິດ ແລະ ບໍລິການການຄ້າໄດ້ເຖິງ 2,677.821 ຕື້ກີບ ຫຼື 127.52 ຕື້ໂດລາສະຫະລັດ, ສາມາດອຳນວຍຄວາມສະດວກ ແລະ ຫຼຸດຂອດຂັ້ນໃນການສ້າງຕັ້ງວິສາຫະກິດ, ສາມາດຄຸ້ມຄອງ, ສົ່ງເສີມ ແລະ ຂະຫຍາຍຕາໜ່າງການຄ້າທັງພາຍໃນ ແລະ ຕ່າງປະເທດໃຫ້ກວ້າງຂວາງ, ເຮັດໃຫ້ສິນຄ້າທີ່ຜະລິດໄດ້ພາຍໃນສາມາດເຂົ້າເຖິງຮາກຖານຮ້ານຄ້າທັນສະໄໝງ່າຍຂຶ້ນ ແລະ ຫຼາຍຂຶ້ນ, ເພື່ອເປັນທາງເລືອກ ແລະ ຊຸກຍູ້ການຊົມໃຊ້ພາຍໃນ, ສາມາດຂະຫຍາຍຕະຫຼາດສິນຄ້າໄປຕ່າງປະເທດ ໂດຍການເພີ່ມທະວີການເຊື່ອມໂຍງທາງເສດຖະກິດ ແລະ ການຄ້າກັບບັນດາປະເທດສະມາຊິກອາຊຽນ ແລະ ພາຄີສັນຍາການຄ້າ RCEP ປະກອບສ່ວນໃນການສົ່ງເສີມການເຂົ້າເຖິງຕະຫຼາດຂອງສິນຄ້າລາວ, ເຮັດໃຫ້ມູນຄ່າການຄ້າພາຍໃນເພີ່ມຂຶ້ນ 66.5% ແລະ ມູນຄ່າການຄ້າຕ່າງປະເທດເພີ່ມຂຶ້ນ 61% ເມື່ອທຽບກັບປີ 2020. ປະຕິບັດວຽກງານຮ່ວມມືເຊື່ອມໂຍງເສດຖະກິດການຄ້າກັບພາກພື້ນ ແລະ ສາກົນ ຕາມແນວທາງການຕ່າງປະເທດຂອງພັກ, ເສີມຂະຫຍາຍ ແລະ ເພີ່ມທະວີການຮ່ວມມືທາງດ້ານເສດຖະກິດ ແລະ ການຄ້າກັບປະເທດເພື່ອນບ້ານນັບມື້ນັບຫຼາຍຂຶ້ນ. ຫວຽດນາມເພີ່ມຂຶ້ນ 99%, ຈີນເພີ່ມຂຶ້ນ 106%, ໄທເພີ່ມຂຶ້ນ 31%, ກຳປູເຈຍເພີ່ມຂຶ້ນ 98% ແລະ ມຽນມາເພີ່ມຂຶ້ນ 152% ເມື່ອທຽບໃສ່ປີ 2020. ນອກຈາກນີ້, ກອງປະຊຸມໄດ້ປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ສະໄໝທີ 6 ມີຜູ້ສະໝັກ 29 ສະຫາຍ, ເລືອກເອົາ 25 ສະຫາຍ, ພ້ອມທັງເລືອກເອົາຜູ້ແທນສົມບູນໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ 11 ສະຫາຍ, ຜູ້ແທນສາມຮອງສາມສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍ ມາໄລທອງ ກົມມະສິດ ເປັນເລຂາຄະນະບໍລິຫານງານພັກ, ສະຫາຍ ຈັນສະແຫວງ ບຸນຍົງ ເປັນຮອງເລຂາ ແລະ ສະຫາຍ ພຸດວັນ ນັນທະວົງ ເປັນປະທານກວດກາ, ສະຫາຍ ນາງ ສັນຄະນິງ ດາລາວົງ ແລະ ສະຫາຍ ສຸກວິສັນ ພິນສະໝອນ ເປັນຮອງປະທານກວດກາ. ໃນໂອກາດນີ້ກໍໄດ້ຮັບຟັງການໂອ້ລົມຂອງສະຫາຍ ນາງ ປານີ ຢາທໍ່ຕູ້ ເຊິ່ງທ່ານໄດ້ຊີ້ນຳບາງບັນຫາ ເຊັ່ນ ສືບຕໍ່ຍົກສູງວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ ໃນເງື່ອນໄຂທີ່ສະພາບການພາຍໃນພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ສືບຕໍ່ເພີ່ມທະວີການນຳພາຊີ້ນຳຂອງຄະນະພັກໃນວຽກງານກໍ່ສ້າງພັກ ແລະ ພະນັກງານ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ສືບຕໍ່ວຽກງານການແບ່ງຂັ້ນຄຸ້ມຄອງຕາມທິດສາມສ້າງ ແລະ ສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກໃຫ້ເປັນແຜນການ, ແຜນງານ, ໂຄງການ ແລະ ວຽກຈຸດສຸມ, ແນໃສ່ຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເຂົ້າໃນວຽກງານພັດທະນາອຸດສາຫະກຳການຄ້າ ເພື່ອເພີ່ມທະວີການເຊື່ອມໂຍງເຊື່ອມຈອດເສດຖະກິດ ແລະ ການພົວພັນກັບສາກົນ ບົນພື້ນຖານແນວທາງການຕ່າງປະເທດຂອງພັກ ສືບຕໍ່ບຸກທະລຸຢ່າງແຂງແຮງ ແລະ ຕໍ່ເນື່ອງ ເພື່ອແກ້ໄຂຂັ້ນຂອດລະບອບລະບຽບການ ພ້ອມທັງເພີ່ມທະວີການປະສານງານບັນດາກະຊວງ, ຂະແໜງການ, ການເພີ່ມທະວີວຽກງານກວດກາພັກ, ກວດກາລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃຫ້ເປັນປົກກະຕິ ແລະ ແທດເຖິງ. ຂະບວນແຫ່ແລ່ນທວນໄຟງານມະຫະກຳກິລາແຫ່ງຊາດ ເດີນທາງຮອດເມືອງສີສັດຕະນາກ. ຂະບວນແຫ່ແລ່ນທວນໄຟສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ຢູ່ໜ້າໂຮງໝໍມະໂຫສົດ ສີ່ແຍກໄຟອຳນາດ, ໂດຍມີທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຄະນະຮັບຜິດຊອບລະດັບຊາດ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ, ມີທ່ານ ແຫວນເພັດ ລັດດາວົງ ກຳມະການປະຈຳພັກແຂວງສາລະວັນ, ພ້ອມດ້ວຍຄະນະຮັບຜິດຊອບລະດັບຊາດ, ອົງການປົກຄອງເມືອງ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ພູວົງ ກິດຕະວົງ ໄດ້ກ່າວວ່າ, ຂ້າພະເຈົ້າໃນນາມຕາງໜ້າຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງທີ່ໄດ້ມີຄຳເຫັນໃນພິທີອັນມີກຽດ ແລະ ເປັນສິລິມົງຄຸນສຳຄັນໃນມື້ນີ້ ໃນທ່າມກາງບັນຍາກາດທີ່ທົ່ວພັກ ທົ່ວປວງຊົນລາວ ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພວມຫ້າງຫາກະກຽມການສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳແຂວງຫົວພັນ ແລະ ແຂວງສາລະວັນ, ຄະນະປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກທ່ານຄົນ, ລູກຫຼານນັກຮຽນທົ່ວເມືອງສີສັດຕະນາກ ໄດ້ມາເຕົ້າໂຮມກັນເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ຮ່ວມກັນໃຫ້ແກ່ການກະກຽມມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງການແຫ່ທວນໄຟໃນມື້ນີ້ເປັນຄັ້ງທີ 5 ທີ່ສືບເນື່ອງມາຈາກເມືອງຈັນທະບູລີ. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ນາຍົກລັດຖະມົນຕີຫວຽດນາມສະເໜີອາຊຽນເສີມຂະຫຍາຍສາມກຸກເຄົ້າ ແຫຼ່ງກຳລັງແຫ່ງຍຸດທະສາດ. ວິທະຍຸກະຈາຍສຽງຫວຽດນາມລາຍງານວ່າ ໃນວັນທີ 26 ຕຸລາຜ່ານມາ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ພ້ອມກັບບັນດາການນຳປະເທດອາຊຽນເຂົ້າຮ່ວມວາລະປະຊຸມຄົບຄະນະ ແລະ ວາລະປະຊຸມວົງແຄບກອງປະຊຸມສຸດຍອດອາຊຽນຄັ້ງທີ 47 ພາຍໃຕ້ການເປັນປະທານຂອງທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີມາເລເຊຍ. ເຊິ່ງທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ມີຄຳເຫັນໃນກອງປະຊຸມວ່າ ຄວາມລວມ ແລະ ຍືນຍົງ ແມ່ນການຄັດເລືອກ ແລະ ຄວາມຮຽກຮ້ອງຕ້ອງການຍຸດທະສາດຂອງອາຊຽນ, ພ້ອມທັງສະເໜີໃຫ້ອາຊຽນເສີມຂະຫຍາຍສາມກຸກເຄົ້າ ແຫຼ່ງກຳລັງຍຸດທະສາດ ຄື ໜຶ່ງ ອາຊຽນຕ້ອງປັບປຸງຍຸດທະສາດຄວາມສາມັກຄີ ແລະ ເປັນເອກະພາບ, ຍົກສູງກຳລັງແຮງສັງລວມ ແລະ ຜັນຂະຫຍາຍບັນດາຍຸດທະສາດ, ແຜນການກະທຳຂອງສະມາຄົມຢ່າງຄົບຊຸດ, ມີປະສິດທິຜົນ. ສອງ ອາຊຽນຕ້ອງເສີມຂະຫຍາຍພະລັງຊີວິດທີ່ຂະຫຍັນຂັບເຄື່ອນ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ປັບປຸງການເຊື່ອມຕໍ່ພາຍໃນກຸ່ມ. ການຄ້າຂາເຂົ້າຂາອອກຂອງເກົ້ານະຄອນໃນເຂດອ່າວໃຫຍ່ກວາງຕຸ້ງ, ຮົງກົງ, ມາເກົາ ເພີ່ມຂຶ້ນ. ຕາມຂ່າວ CI ລາຍງານໃນວັນທີ 27 ຕຸລາທີ່ຜ່ານມາວ່າ, ອີງຕາມຕົວເລກສະຖິຕິຂອງອົງການພາສີຈີນສາຂາກວາງຕຸ້ງ, ໃນສາມໄຕມາດຂອງປີນີ້, ການຄ້າຂາເຂົ້າຂາອອກຂອງເກົ້ານະຄອນໃນເຂດອ່າວໃຫຍ່ກວາງຕຸ້ງ, ຮົງກົງ, ມາເກົາ ໄດ້ບັນລຸເຖິງ 6.770 ຕື້ຢວນ, ເພີ່ມຂຶ້ນ 4.1 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍນີ້, ໄດ້ກວມ 20.1 ສ່ວນຮ້ອຍຂອງຍອດມູນຄ່າການຄ້າຕໍ່ຕ່າງປະເທດຂອງຈີນ. ໃນນັ້ນ, ມູນຄ່າສົ່ງອອກສິນຄ້າບັນລຸ 4.330 ຕື້ຢວນ, ເພີ່ມຂຶ້ນ 1.6 ສ່ວນຮ້ອຍ, ມູນຄ່ານຳເຂົ້າສິນຄ້າ 2.440 ຕື້ຢວນ, ເພີ່ມຂຶ້ນ 8.9 ສ່ວນຮ້ອຍ. ໃນສາມໄຕມາດຂອງປີນີ້, ມູນຄ່າການຄ້າຂາເຂົ້າຂາອອກຂອງເກົ້ານະຄອນໃນເຂດອ່າວໃຫຍ່ກວາງຕຸ້ງ, ຮົງກົງ, ມາເກົາ ໄດ້ເພີ່ມຂຶ້ນທຸກໄຕມາດ, ໄດ້ບັນລຸການເຕີບໂຕເກົ້າໄຕມາດລຽນຕິດ. ມູນຄ່າການຂາເຂົ້າຂາອອກໃນໄຕມາດທີ 3 ປີນີ້ບັນລຸເຖິງ 2.390 ຕື້ຢວນ, ເພີ່ມຂຶ້ນ 3.9 ສ່ວນຮ້ອຍ, ສ້າງສະຖິຕິສູງສຸດດ້ານມູນຄ່າການຄ້າຂາເຂົ້າຂາອອກຂອງເຂດອ່າວໃຫຍ່ຕະຫຼອດ 5 ປີຜ່ານມາ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 29 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ພາກເໜືອລົງຫາພາກກາງຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແລະ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 29 ຕຸລາ ຫາເວລາ 7 ໂມງຂອງວັນທີ 30 ຕຸລາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 25 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 32 ອົງສາ. ແຂວງໄຊສົມບູນ ອາກາດເຢັນ ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 31 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດເຢັນໃນຕອນເຊົ້າ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 30 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.